ທຸກຄົນ ບ່າວພອນຢາກໃຫ້ທຸກຄົນມາເຫັນເນາະ ນີ້ຄືຄວາມຈະເລີນຂອງປະເທດໄທເນາະ ອີ່ພໍ່ອີ່ແມ່ເອີຍ. ເບິ່ງແດ່ນີ້ ເພິ່ນຊິມີລິບເນາະທຸກຄົນ ໄວ້ໃຫ້ຄວາມສະດວກກັບພໍ່ແມ່ປະຊາຊົນ ຫຼືວ່າສຳລັບຄົນພິການເນາະ ສຳລັບມາໃຊ້ບໍລິການລົດໄຟຟ້າໃຕ້ດິນເນາະ. ນີ້ຄືປະເທດໄທ ເພິ່ນຊິມີໃຫ້ທຸກສິ່ງທຸກຢ່າງເນາະທຸກຄົນ. ເບິ່ງແດ່ນີ້ ຄວາມສະອາດສະອ້າງຂອງປະເທດໄທ ເບິ່ງນີ້ ຄວາມຈະເລີນເນາະ. ນີ້ຄືປະເທດໄທເນາະ ປາດ ຈະເລີນທີ່ສຸດໃນໂລກທີ່ບ່າວພອນເຄີຍເຫັນມາ ພໍ່ແມ່ພີ່ນ້ອງເອີຍ. ເບິ່ງແດ່ເນາະ ຄວາມສະດວກສະບາຍ ການເດີນຖອກເດີນທາງ ມີ ລປພ ດູແລຄວາມລະບຽບຮຽບຮ້ອຍເນາະທຸກຄົນ ແລ້ວກະມີການຫ້າມດູດບຸຫຼົງບຸຫຼີ່ ກົດໝາຍປະເທດໄທນີ້ເຂັ້ມງວດເນາະທຸກຄົນ. ປາດໂທ້ ນີ້ ບ່າວພອນລອງມາເບິ່ງເນາະ ແລ້ວກໍມີບ່ອນຊາດແບັດໃຫ້ທຸກຄົນນີ້. ນີ້ຄືປະເທດໄທເນາະ ປາດ ທຸກຄົນເບິ່ງເອົາເດີ ສະບັດຈະຫຼົກຈະເລີນແທ້ນີ້. ປາດໂທ້ ອີ່ພໍ່ອີ່ແມ່ເອີຍ ເບິ່ງແດ່ນີ້ ບ່າວພອນເກີດມາກໍບໍ່ເຄີຍເຫັນເນາະ. ນີ້ຄືລົດໄຟຟ້າປະເທດໄທເນາະ ເຊິ່ງບໍ່ມີປະເທດໃດເຮັດໄດ້ຄືໄທເນາະ ພໍ່ແມ່ພີ່ນ້ອງ. ເບິ່ງເອົາປະເທດໄທນີ້ ຄວາມມັນຈະເລີນເນາະ. ໂອ້ ຄວາມຈະເລີນຊິເວົ້າໄປສັງກັບປະເທດເຮົາ. ເບິ່ງແດ່ທຸກຄົນ ເບິ່ງແດ່ນີ້ ຢາກໃຫ້ມະນຸດຖ້ຳຢູ່ບ້ານມາເຫັນເດ້ເນາະ. ໂອ້ໂຫ ແກ່ລ້າສະໄໝເນາະ. ນີ້ ເບິ່ງເອົາເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ທຸກຄົນນີ້. ອັນນີ້ບ່າວພອນມານັ່ງຫຼິ້ນນີ້ ເຫັນບໍ່ນີ້ ນັ່ງຂ້າງລ່າງມີແອເຢັນໆ ເພິ່ນກໍໃຫ້ນັ່ງໄດ້ເນາະທຸກຄົນເນາະ. ແຕ່ວ່າໝ່ອງນັ່ງດີໆກໍມີເນາະ ແຕ່ວ່າຢູ່ນີ້ບ່າວພອນກໍນັ່ງໄດ້ ເພິ່ນກໍຊິບໍ່ເວົ້າຫຍັງດອກເນາະ. ບ່າວພອນເຫັນຄົນນັ່ງ ບ່າວພອນກໍເລີຍມານັ່ງນີ້ ເຫັນບໍ່ທຸກຄົນນີ້. ໂອ້ ເບິ່ງເອົາເດີພໍ່ແມ່ພີ່ນ້ອງ ນີ້ໆ ເພິ່ນຊິ ພອນໃຫ້ເບິ່ງນີ້ ເພິ່ນຊິຂຽນວ່າຫ້າມດູດບຸຫຼີ່ເນາະ. ຢູ່ໄທເພິ່ນຊິບໍ່ໃຫ້ດູດບຸຫຼີ່ ຄືຂໍ້ສຳຄັນເລີຍນີ້ທຸກຄົນ. ຢູ່ປະເທດໄທນີ້ເພິ່ນຊິບໍ່ໃຫ້ດູດບຸຫຼີ່ມົ້ວເນາະ ຄືຖ້າດູດນີ້ໂດນປັບເລີຍພໍ່ແມ່ພີ່ນ້ອງ. ເຫັນບໍ່ນີ້ ນີ້ຄືສະຖານີລົດໄຟຟ້າໃຕ້ດິນເນາະ ຢູ່ປະເທດໄທ. ເບິ່ງ ສະອາດສະອ້າງເນາະທຸກຄົນ. ມາເບິ່ງເດີ ມະນຸດຖ້ຳ ຜູ້ໃດບໍ່ເຄີຍເຫັນເນາະ ຫຼືວ່າພະມ້າ ຂະເໝນ ບໍ່ເຄີຍເຫັນ ພວກທີ່ແບບເຄມປະເທດໄທບ່ອຍໆນະ ບ່າວພອນຢາກໃຫ້ມາເຫັນນີ້. ປະເທດໃດທີ່ມັກເຄມປະເທດໄທ ບ່າວພອນຢາກໃຫ້ມາເຫັນເບິ່ງນີ້ນີ້. ປາດໂທ້ ອີ່ພໍ່ອີ່ແມ່ເອີຍ ເລີ່ມເງົາໆນະ ຄືນນະ. ເບິ່ງນີ້ຮະ ຄົນຍ່າງໄປຍ່າງມາ ຄັນມັນຫຼາຍນີ້ ພໍ່ແມ່ພີ່ນ້ອງ. ບ່າວພອນມານັ່ງຢູ່ນີ້ ເພິ່ນຊິມີທີ່ຊາດແບັດໃຫ້ນຳ ພໍ່ແມ່ພີ່ນ້ອງ. ເຫັນບໍ່ນີ້ ບ່າວພອນຊາດແບັດຢູ່ນີ້ເນາະ ບ່າວພອນມານັ່ງຊາດແບັດຢູ່ນີ້ ເພາະວ່າເພິ່ນມີບ່ອນໃຫ້ຊາດແບັດເນາະ. ໜ້າຈະຊາດໄດ້ແຫຼະ ຖ້າຊາດບໍ່ໄດ້ເພິ່ນອາດຈະປິດໄວ້ ຫຼືວ່າເພິ່ນລືມປິດກໍບໍ່ເປັນຫຍັງເນາະ. ຂໍແອບລອຍຊາດແດ່ເດີ ບໍ່ເປັນຫຍັງດອກ ເຮົາບໍ່ໄດ້ເຮັດຜິດກົດໝາຍເນາະ ເພິ່ນຄືຊິບໍ່ວ່າຫຍັງ. ເບິ່ງແດ່ທຸກຄົນນີ້ ມີຄົນຂາຍກັບເຂົ້າກັບນ້ຳນຳ ເຫັນບໍ່ນີ້. ໂອ້ ພື້ນທີ່ນີ້ເນາະ ເພິ່ນເຮັດງາມ ເຮັດໄດ້ ເຮັດດີດີເດ້ທຸກຄົນເດ້. ນີ້ຄືປະເທດໄທເນາະ. ເບິ່ງນີ້ ນີ້ ພອນໃຫ້ເບິ່ງນີ້ ເຫັນບໍ່ນີ້ ມີຄົນຍ່າງໄປຍ່າງມາ ພື້ນມັນເລີ່ມເງົາໆນີ້ເນາະ. ເບິ່ງເອົາ ໃຜບໍ່ເຄີຍເຫັນນີ້ ເຫັນບໍ່ ຢູ່ໄທເຂົາມີຮອດລົດຢູ່ໃຕ້ດິນອີກເດ້ທຸກຄົນເດ້. ປະເທດໃດມີຄືປະເທດໄທເນາະ ບໍ່ມີປະເທດໃດເຮັດໄດ້ຄືໄທດອກເນາະ ລົດໄຟຟ້າໃຕ້ດິນ. ນີ້ຄືລະດັບໜຶ່ງຂອງໂລກເລີຍປະເທດໄທນີ້. ເບິ່ງນີ້ທຸກຄົນນີ້ ໂອ້ ຄົນຍ່າງໄປຍ່າງມາ ເຫັນບໍ່ພໍ່ແມ່ພີ່ນ້ອງເອີຍ. ນີ້ຄືປະເທດໄທເນາະ ນີ້ຄືປະເທດໄທເດີ ມາເບິ່ງເອົານີ້. ດຽວບ່າວພອນຊິພາຍ່າງເບິ່ງເນາະ ຍ່າງເບິ່ງວ່າຄົນຫຼາຍຫຼືຄົນໜ້ອຍເນາະ ພໍ່ແມ່ພີ່ນ້ອງ. ບ່າວພອນຂໍຊາດແບັດຈັກໜ້ອຍໜຶ່ງກ່ອນ. ເບິ່ງເອົານີ້ ພໍ່ແມ່ພີ່ນ້ອງນີ້ ວ້າ ປະເທດໄທຄືມັນຈະເລີນແທ້ນີ້. ເບິ່ງ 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 ເບິ່ງຄົນນະ ເບິ່ງແດ່ນີ້ ເບິ່ງແດ່ນີ້ ມີຄົນນັ່ງເຕັມຢູ່. ເບິ່ງເອົາເດີທຸກຄົນ ເບິ່ງແດ່ນີ້ ນີ້ ມີຮ້ານກາແຟນຳເດ້ນີ້ ຮ້ານກາຟົງກາແຟ. ປ້າໂທ້ ມັນກວ້າງກະດອກທຸກຄົນເອີຍ. ເບິ່ງແດ່ອີ່ພໍ່ອີ່ແມ່ ປະເທດໄທນີ້ ປະເທດງາມແທ້ນີ້. ສຸດຍອດທຸກຄົນ. ສະຖານທີ່ງາມອະລັງຕາຂະໜາດ. ໂອ້ ມີເສື້ອຜ້າຂາຍນຳວະ ເສື້ອຜ້າງາມໆນີ້ ເສື້ອຜົງເສື້ອຜ້າ ຂອງຢູ່ຂອງກິນ ມີຊູຊິ. ມີຮ້ານຊູຊົງຊູຊິນຳແຖວນີ້. ໂອ້ ຮ້ານຊານົມໄຂ່ມຸກ. ອໍ ເບິ່ງແດ່ທຸກຄົນນີ້ ຖັງຂະຫຍະປະເທດໄທມື້ນີ້ມີສີ່ຖັງທຸກຄົນ ຄັດໃຊ້ຢ່າງດີໄດ້ເດ້ນີ້. ປ້າ ສຸດຍອດອີ່ຫຼີປະເທດໄທເຮັດນະ. ໂອ້ ພື້ນທີ່ກວ້າງອີ່ຫຼີທຸກຄົນ. ສຸດຍອດ ລາເວນເດີ. ສຸດຍອດເລີຍ. ອະລັງການງານສ້າງຂະໜາດທຸກຄົນເອີຍ. ນີ້ຄືປະເທດໄທ. ທຸກສິ່ງທຸກຢ່າງ ປະເທດໄທເຮັດແລ້ວບາດນີ້.